ນ້ອງນີ້ກໍຖືວ່າກຳລັງທ້ອງ. ໄດ້ຈັກເດືອນແລ້ວນ້ອງ? 3 ເດືອນ. 3 ເດືອນ. ໂອ້ ໂດຍ 3 ເດືອນ ເພິ່ນກະທ້ອງວ່າຢູ່ ມາເຫັນເພິ່ນຕະຫຼອດເນາະ ມາເຫັນເພິ່ນຕະຫຼອດ ຄິດເພິ່ນຄືຊິທ້ອງ ເພິ່ນກໍເດີນມາລົງ ມານອນຢູ່ຫຼຸມ ເປັນຫຍັງເພິ່ນກໍໄດ້ເຮັດກະຕ໊ອບມານອນຢູ່ນີ້. ທີ່ໄປທີ່ມາມັນກໍຄື ພໍ່ຂອງນ້ອງເຈັບໄຂ້ໄດ້ປ່ວຍ ເຈັບແຂ້ງເຈັບຂາ ເພິ່ນຊົວມາດົນແລ້ວບໍ່ພໍ່? ດົນ. ເປັນປີແລ້ວບໍ່? ຕັ້ງແຕ່ເດືອນ 9. ສະບາຍດີເດີ ເດີ. ໂອ້ ສະບາຍດີບ່າວນ້ອງ. ສະບາຍດີ. ໂດຍ ປາດໂທ້. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ເບິ່ງ ສະບາຍດີເດີ ຢູ່ອັນໃດເນຍ ໄປກະຈົງວ່າ ສະບາຍດີ. ອັນນີ້ຄືສະພາບເຮືອນຂອງນ້ອງເພິ່ນ ໃຫ້ເພິ່ນເນາະ. ເອົາ ມານີ້ ມາ ຢ່າພ້າວເດີ ມາເບິ່ງບໍລິເວນເຮືອນກ່ອນ. ໂອ້ ປາດໂທ້ ໄປຂະໜາດ ຍາມນີ້ແຮງຍາມໜາວ ໄປຂະໜາດ. ໂອ້ ໂທ້ ມີຂອງຈ້ຳຂອງອັນນີ້ນຳເດີ ໄປຂະໜາດ. ໂອ້ ສະແດງວ່າເພິ່ນຄືຊິລົງເຮືອນຕ່າງແລ້ວຂະໜາດເນາະ ຕາມເບິ່ງນີ້. ດຽວຊິມາສອບຖາມເລື່ອງລາວຄວາມເປັນໄປເປັນມາ ພໍ່ແມ່ພີ່ນ້ອງ ວ່າເປັນໃດຄືໄດ້ລົງເຮືອນຫຼັງນີ້. ເອົາ ສະບາຍດີເດີ ເດີ ສະບາຍດີ ສະບາຍດີບ່າວນ້ອງ. ສະບາຍດີ. ໂດຍ ປາດໂທ້ ອັນນີ້ຄືເຮືອນຢູ່ບໍ່ນີ້ບໍ່? ໂອ້ ໂດຍ ນັ່ງຢູ່ນີ້ໄດ້ບໍ່? ຄ່ອຍຢືນກໍໄດ້ ຄ່ອຍຢືນກໍໄດ້. ເປັນມາຫາຂ້ອຍເດີ ຂ້ອຍຈັ່ງຊິໄດ້ຖາມເລື່ອງລາວການເປັນໄປເປັນມາ. ອໍ ໂຕ ນອນກັນຈັ່ງຊີ້ເລີຍເນາະ. ທາງນັ້ນກໍແອ້ມຊັ້ນເລີຍເນາະ. ໂອ້ ເບິ່ງແມ່ນີ້ບໍ່ມີບໍ່ນ້ອງຕິ ລາວໜຶ້ງເຂົ້າຕັ້ງອັນນີ້. ດຽວຊິຖາມເອື້ອຍເພິ່ນ ຄືຊິເປັນນ້ອງດອກ. ອາຍຸຈັກປີແລ້ວນີ້? 21. ຫ້າ 21 ປີ ໃຜ ອັນນ້ອງເດເທົ່າໃດ? ນ້ອງ 23. ໂອ້ 23 ປີ ໄປພີ່ນ້ອງ. ໂອ້ ອັນນີ້ຄືສະພາບການເປັນຢູ່ຂອງນ້ອງເພິ່ນ ພໍ່ແມ່ພີ່ນ້ອງ. ບ່າວນ້ອງກະໄດ້ມາເຫັນຕາມພໍ່ແມ່ພີ່ນ້ອງເພິ່ນຢາກໃຫ້ມາຖ່າຍ ຢາກໃຫ້ມາຊ່ອຍນັ້ນແຫຼະ ກໍຄືຊ່ອຍຖ່າຍນັ້ນແຫຼະ ພໍ່ແມ່ພີ່ນ້ອງ ເທື່ອມີຜູ້ຫຼັກຜູ້ໃຫຍ່ໃຈດີເນາະ. ເພາະວ່າເຫັນຫຼາຍເທື່ອກະພໍ່ແມ່ພີ່ນ້ອງເພິ່ນຮຽກຮ້ອງມາ ຖ່າຍໃຫ້ເພິ່ນແດ່ ມັນເທື່ອມີຜູ້ຫຼັກຜູ້ໃຫຍ່ໃຈດີເນາະ. ຢູ່ກັນດົນ ແຕ່ງງານກັນດົນແລ້ວບໍ່? ດົນແລ້ວ. ໄດ້ຈັກປີແລ້ວ? 2 ປີ. 2 ປີ. ໂອ້ ໄດ້ລູກໄດ້ຫຼານແລ້ວບໍ່? ໄດ້ແລ້ວ. ໄດ້ແລ້ວ. ໂອ້ ເສຍຜູ້ໜຶ່ງ. ເສຍຜູ້ໜຶ່ງ. ຜູ້ໜຶ່ງຢູ່ນຳພໍ່ເຖົ້າ. ໂອ້ ຜູ້ໜຶ່ງຢູ່ນຳພໍ່ເຖົ້າແມ່ເຖົ້າ. ໂອ້ ອັນນີ້ຄືວ່າໄດ້ຍິນວ່າ ອັນ ທ້ອງອີກບໍ່? ໂອ້ ໂອ້ ເນາະ ທ້ອງແລ້ວ. ແຕ່ກີ້ຢູ່ໃສ? ແຕ່ກີ້ນີ້ຢູ່ໃສ? ຢູ່ເທິງເຮືອນພໍ່ນຳແມ່ນີ້ບໍ່? ໂດຍ. ພໍ່ທາງເຈົ້າເນາະ. ໂອ້ ແລ້ວບັດນີ້ກໍເລີຍເປັນໃດຄືໄດ້ລົງຢູ່ມາພີ້? ລົງ ເພາະວ່າເຈັບ ລາວເຈັບອັນນີ້ເລີຍວ່າເຂົາໃຫ້ພໍ່ໃຫ້ຄືພີ້ເຂົາ. ໂອ້ ພໍ່ນັ້ນເຈັບແຂ້ງເຈັບຂາ. ອໍ ແລ້ວບັດນີ້ເຂົາໄປຈັ່ງໃດຄືຮູ້ວ່າ ເຂົາໄປຍາມ ເຂົາໄປສ່ຽງນີ້ບໍ່? ໄປສ່ຽງເບິ່ງ. ໂອ້ ເຮົາໄປສ່ຽງເບິ່ງແລ້ວ ເຂົາວ່າໃຫ້ຊຸມເຈົ້າລົງຕ່າງ. ໂອ້ ຫຍັບເອົາກັນນີ້ເດ້. ແຮງແດດເນາະນ້ອງ. ຂ້ອຍບໍ່ເປັນຫຍັງ ຂ້ອຍອົດເພື່ອເຈົ້າຢູ່ແລ້ວ. ຂ້ອຍອົດເພື່ອເຈົ້າຢູ່ແລ້ວ. ນະ ຫຼັງຈາກນັ້ນຈັ່ງໄດ້ລົງເຮືອນ ລົງມານອນຢູ່ພີ້. ພໍດີແຕ່ກີ້ນະບໍ່ໄດ້ເຫັນ ພໍດີ ເອົ້າ ໂດຍ ເລີຍ ເພິ່ນກໍເລີຍວ່າ ກໍເລີຍມາຖາມວ່າເປັນຫຍັງກໍໄດ້ ເພິ່ນກໍໄດ້ມາລົງນອນຢູ່ຫຼຸມ ເປັນຫຍັງເພິ່ນກໍໄດ້ເຮັດກະຕ໊ອບມານອນຢູ່ນີ້. ທີ່ໄປທີ່ມາມັນກໍຄື ພໍ່ຂອງນ້ອງເຈັບໄຂ້ໄດ້ປ່ວຍ ເຈັບແຂ້ງເຈັບຂາ ເພິ່ນຊົວມາດົນແລ້ວບໍ່ພໍ່? ດົນ ເປັນປີແລ້ວບໍ່? ຕັ້ງແຕ່ເດືອນ 9. ໂອ້ ໂຕ ຕັ້ງແຕ່ເດືອນ 9. ໂອ້ ໂອ້ ແຕ່ລູກນະບໍ່? ໂອ້ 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 ຄືລູກນະເປັນໂລກຜິວໜັງ ແລ້ວບັດນີ້ພໍ່ກໍຕິດ ແລ້ວບັດນີ້ພໍ່ກໍເລີຍປ່ວຍມາເລີຍເນາະ. ໂຊມັນ ໂຊມາເລີຍ ໃຊ່ພີ່ນ້ອງ. ອັນຕະລາຍຕົວນີ້. ຫຼັງຈາກນັ້ນ ເອື້ອຍນ້ອງສອງຄົນນີ້ກໍເລີຍໄດ້ລົງເຮືອນຕ່າງ. ສະແດງວ່າເພິ່ນບໍ່ໄດ້ໄລ່ໜີເດ້ເນາະ. ບໍ່ໄດ້ໄລ່ ພ້ອມກັນເບິ່ງພໍ່ແມ່ເນາະ. ໂດຍ. ຄັນວ່າແລ້ວຊິຢູ່ແບບນີ້ດົນຕະຫຼອດເລີຍບໍ່? ຊິຢູ່ແບບນີ້ຕະຫຼອດບໍ່? ໂດຍ ຢູ່ນີ້ເລີຍ. ໂອ້ ນະ ເພິ່ນກໍ ໝາຍຄວາມວ່າເພິ່ນກໍຊິຢູ່ແບບນີ້ຕະຫຼອດ ບໍ່ມີກໍຊິຢູ່ແບບນີ້. ຊິຢູ່ແບບນີ້ເລີຍ ບໍ່ ຢູ່ແບບນີ້. ບໍ່ມີກໍຊິຢູ່ແບບນີ້ເນາະ. ຕະ ສະພາບຕາດິຕົນເພິ່ນເດ້ພີ່ນ້ອງ ບໍ່ແມ່ນທັງ ອັນນີ້ກະ ເພາະວ່າບ່າວນົງກະ ແຕ່ກ່ອນນະ ຍອມຮັບວ່າບໍ່ໄດ້ເຫັນເພິ່ນ ແລ້ວບັດນີ້ມາສອບຖາມເລື່ອງລາວຄວາມເປັນມາ ໂອ້ ເພິ່ນກະໃຫ້ລົງຈາກເຮືອນພໍ່ເຮືອນແມ່. ເຮືອນພໍ່ເຮືອນແມ່ນີ້ຢູ່ກັນຈັກຄົນ? ໄລ່ໃຫ້ເບິດໂລດ ຢູ່ໝ່ອງໃດໝ່ອງໃດ ຄັນມາລວມໂຕກັນນີ້ຈັກຄົນ? ອ້າຍນ້ອງ ຫ້າຄົນ. ສີ່ຄົນ. ສີ່ຄົນ. ຫ້າກັບນ້ອງ. ຫ້າກັບຜູ້ນ້ອຍເນາະ. ໂດຍ. ຫົກແມ່ເຈັດພໍ່. ໂດຍ. ປາດ ຫຼາຍ ຫຼັງນ້ອຍໆ ໄປພີ່ນ້ອງນີ້. ຫຼັງນ້ອຍໆ ຫຼັງນີ້. ເຮືອນລາວບໍ່ມີຕິ ເຮືອນແມ່ລາວ ນີ້ ຫຼັງນ້ອຍໆ ເຈັດແປດຄົນໄປພີ່ນ້ອງ. ຫຼັງນ້ອຍໆ ເບິ່ງລູກ. ປາດ ເອົາ ຜູ້ຫຼັກຜູ້ໃຫຍ່ກະ ພໍລາວອີກບໍ່ ຈະຖ່າຍ ຖ່າຍເດີ ຈັ່ງພິຈາລະນາເນາະ. ຖືວ່າໜັກເດ້ ເພິ່ນກະບໍ່ໄດ້ວ່າໜັກດອກ ແຕ່ວ່າເພິ່ນໄດ້ມານອນຢູ່ນີ້ ມັນຈຳເປັນເນາະ. ມັນຈຳເປັນ. ມັນຈຳເປັນ ຄືມັນຜິດຮີດຜິດຄອງຜິດຜີວ່າຊັ້ນເນາະ. ເພິ່ນເວົ້າມາວ່າມັນຜິດຮີດຜິດຜີ ຜິດຜີຜິດອັນນີ້ແຫຼະ ຜິດຄອງ ກໍເລີຍໃຫ້ ອັນນີ້ຄືເພິ່ນເປັນລູກສະໃພ້ ຄັນທາງພໍ່ທາງແມ່ເພິ່ນເອີ້ນເນາະ. ໂດຍ ໃຫ້ລົງເຮືອນຕ່າງ. ນ້ອງນີ້ກໍຖືວ່າກຳລັງທ້ອງ ໄດ້ຈັກເດືອນແລ້ວນ້ອງ? 3 ເດືອນ. 3 ເດືອນ. ໂອ້ ໂດຍ 3 ເດືອນ ເພິ່ນກະທ້ອງວ່າຢູ່ ມາເຫັນເພິ່ນຕະຫຼອດເນາະ ມາເຫັນເພິ່ນຕະຫຼອດ ຄິດ ເພິ່ນຄືຊິທ້ອງ ພໍມາສືບ ສືບໄປສືບມາກໍ ເພິ່ນທ້ອງອີ່ຫຼີ. ຕາດີຕົນໄດ້ໄປພີ່ນ້ອງ ນີ້ກໍຄືເຮືອນຂອງເພິ່ນ ແລ້ວກໍນ້ອງເພິ່ນກໍລອງທ້ອງ 3 ເດືອນເນາະ. ອັນນີ້ພໍ່ແມ່ພີ່ນ້ອງກໍພິຈາລະນາເອົາເດີ ບ່າວນົງກໍບໍ່ໄດ້ວ່າກຸເລື່ອງຂຶ້ນມາເນາະ. ອັນນີ້ຄືເພິ່ນ ພໍ່ແມ່ພີ່ນ້ອງເຂດນີ້ແຫຼະ ເພິ່ນກໍເອົາວ່າໃຫ້ຖ່າຍໃຫ້ເພິ່ນແດ່ ບາງເທື່ອມີຜູ້ຫຼັກຜູ້ໃຫຍ່ໃຈບຸນເມດຕາສົງສານນ້ອງເພິ່ນເນາະ ນ້ອງເພິ່ນກໍກຳລັງຊິໄດ້ລູກນ້ອຍ ເພາະວ່າລູກຄົນທຳອິດກໍຢູ່ນຳພໍ່ເຖົ້າແມ່ເຖົ້າ. ໄດ້ຍິນວ່າມີລູກຜູ້ເສຍນຳບໍ່? ໂດຍ. ໂອ້ ເສຍໜຶ່ງ ເສຍໜຶ່ງຄົນ. ເຄື່ອງຂອງເພິ່ນກໍຫຼາຍເຕີບເດ້ພີ່ນ້ອງ. ໂຕ ນະ ບ່າວນົງກໍຈັກຊິວ່າຈັ່ງໃດ ກະ ອັນນີ້ກະບໍ່ແມ່ນວ່າບ່າວນົງມາຖ່າຍແລ້ວຊິໄດ້ໂລດໃດ ຕ້ອງທຳຄວາມເຂົ້າໃຈ ເຮັດຄວາມເຂົ້າໃຈນຳເດີ. ແມ່ນໆ. ຕ້ອງວ່າ ຂ້ອຍມາຖ່າຍແລ້ວຊິໄດ້ໂລດ ມັນຂຶ້ນກັບບຸນເຮົາໄດ໋ນ້ອງ. ຂຶ້ນກັບບຸນເຮົາ ຄືກັບ ບາງເທື່ອມັນກະຕ້ອງໃຊ້ເວລາເດີ ບາງເທື່ອຜູ້ຫຼັກຜູ້ໃຫຍ່ເພິ່ນນະ ກະເພິ່ນຕ້ອງເບິ່ງຫຼາຍຊ່ອງ ຫຼາຍຄົນມາຖ່າຍ ໂດຍ ເພື່ອຄວາມເຊື່ອໃຈໝັ້ນໃຈ ນີ້ແຫຼະ ມັນຂຶ້ນກັບບຸນເຮົາແດ່ ແຕ່ເຮົາກໍຕ້ອງເຊື່ອໃນບຸນເຮົາວ່າ ເຮົາມີຄຸນງາມຄວາມດີ ເຮັດຄຸນງາມຄວາມດີນຳພໍ່ນຳແມ່ ເຮົາກໍເຊື່ອແດ່ ບາງເທື່ອເພິ່ນມາຊ່ອຍກໍເປັນໄປໄດ້ເດ້. ເລື່ອງດິນເລື່ອງດອນນີ້ ຢູ່ນຳດິນຜູ້ໃດອັນນີ້? ດິນພໍ່ເລີຍ. ດິນພໍ່ ໂອ້ ດິນພໍ່ເພິ່ນເນາະ ຢູ່ກັນສີ່ຫ້າຄົນໄປເພິ່ນເນາະ ເພິ່ນກໍເລີຍໄດ້ຄອບຄົວ ກໍເລີຍລົງເຮືອນຕ່າງ ຕອນນີ້ກໍຢູ່ນຳດິນພໍ່ເນາະ ອັນນີ້ກໍຄືວ່ານົງແຈ້ງນັ້ນແຫຼະ ກະຕາມສະພາບຄວາມເປັນຈິງ ເພິ່ນກະນອນກັນຈັ່ງຊີ້ເລີຍ ສອງຜົວເມຍ ຄັນໄດ້ລູກນ້ອຍມານີ້ ປາດໂທ້ ຫຍຸ້ງເລີຍ ໄປເປັນເນາະ ຖ້າມີລູກນ້ອຍມານີ້ ຈັກຊິນອນກັນຈັ່ງໃດ ຖືວ່າໜັກເຕີບ ໄປເປັນເນາະ ຄືມັນເປັນລົງເຮືອນຕ່າງນີ້ ພໍ່ແມ່ພີ່ນ້ອງ ມັນເປັນຂໍ້ແບບວ່າຂຶ້ນກໍບໍ່ໄດ້ ວ່າຊັ້ນເດີເນາະ ຂຶ້ນບໍ່ໄດ້ ເພາະວ່າເພິ່ນເອົາມອບຜີມາໃຫ້ແລ້ວນະ ຄືຂຶ້ນບໍ່ໄດ້ ກໍຕ້ອງທົນຢູ່ໄປ ວ່າຊັ້ນເຖາະນະ ທົນຢູ່ໄປຈົນແບບສ້າງຫຼັກປັກຖານໄດ້ພຸ້ນແຫຼະ ແຕ່ກໍບໍ່ຮູ້ໃຊ້ເວລາດົນສ່ຳໃດ ອັນນີ້ກໍບໍ່ແນ່ໃຈຄືກັນ ເພາະວ່ານ້ອງເພິ່ນກໍພາລະ ຕອນນີ້ກໍຄືຊິໄດ້ນ້ອງ ແລະ ຊິໄດ້ລູກນ້ອຍແລ້ວນະ ພໍ່ແມ່ພີ່ນ້ອງ ມັນກໍເລີຍພາລະໜ້າທີ່ເພິ່ນກໍເລີຍເພີ່ມນະ ພໍ່ແມ່ພີ່ນ້ອງ ໂຕ ເອົ້າ ຈັ່ງໃດກະ ບ່າວນົງກະຖືວ່າເປັນກຳລັງໃຈໃຫ້ ແຕ່ວ່າເລື່ອງຊ່ອຍເຫຼືອກະຂຶ້ນກັບບຸນເຈົ້າເດີ ກະຢ່າຝາກຄວາມຫວັງໄວ້ກັບຂ້ອຍຫຼາຍ ໂດຍ ມານີ້ຂ້ອຍມາເປັນສະພານບຸນໃຫ້ ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນດີຕົນສົງສານ ດີຕົນສົງສານເຈົ້ານະ ບາງເທື່ອກະເພິ່ນຢາກດີຕົນສົງສານ ເພິ່ນອາດຈະຊ່ອຍ ແຕ່ວ່າຂຶ້ນກັບບຸນເຈົ້າກັບນ້ອງແດ່ ມັນກະ ອັນນີ້ແຫຼະ ບ່າວນົງກະກາຣັນຕີບໍ່ໄດ້ຫັ້ນນະ ວ່າ ຖ່າຍປຶບແລ້ວຊິໄດ້ຊ່ອຍປັບ ອັນນີ້ຕ້ອງທຳຄວາມເຂົ້າໃຈ ເຂົ້າໃຈກ່ອນ ໂດຍ ຖ້າເຂົ້າໃຈແບບນັ້ນກະດີແລ້ວ ນ້ອງກະຊິໄດ້ບໍ່ຕ້ອງຜິດຫວັງ ບໍ່ຕ້ອງຜິດຫວັງ ແລະ ການມາຖ່າຍນີ້ມັນກະຕ້ອງໃຊ້ເວລາແດ່ ໂດຍ ໃຊ້ເວລາແດ່ ຫຼາຍຄົນຫຼາຍຊ່ອງມາຊ່ອງເນາະ ໂດຍເນາະ ເອົ້າ ມື້ນີ້ກໍຂອບອົກຂອບໃຈຫຼາຍເດີ ໂດຍ ຂອບອົກຂອບໃຈຫຼາຍໆ ສະບາຍດີ ໂດຍ ໄປ ຈົບໄປພີ່ນ້ອງ ນີ້ຄືສະພາບການເປັນຢູ່ຂອງນ້ອງເພິ່ນນະ ຖືວ່າໜັກເຕີບອີ່ຫຼີພີ່ນ້ອງ ເພິ່ນຫາກະລົງປະມານສອງສາມມື້ນີ້ນະ ເພາະວ່າຈັ່ງໃດ ເພິ່ນໃຫ້ລົງເຮືອນຕ່າງ ນີ້ກໍຄືເຮືອນ ສະພາບເຮືອນຂອງເພິ່ນຢູ່ເຈັດຄົນຢູ່ນີ້ແຫຼະພີ່ນ້ອງ ເພາະວ່າທາງໃນມັນບໍ່ໄດ້ເປັນຫ້ອງເລີຍເດ້ພີ່ນ້ອງ ເຮືອນແຖວນີ້ບໍ່ຄ່ອຍໄດ້ເປັນຫ້ອງ ຈະນອນໂລ່ງກັນເລີຍ ມັນກໍເລີຍແບບຢາກອັນນີ້ແດ່ ເພິ່ນວ່າຜິດຜີຜິດຄອງ ກໍເລີຍເອົາໃຫ້ລົງເຮືອນຕ່າງ ເພາະວ່າຕອນນີ້ພໍ່ເພິ່ນກໍປ່ວຍໂຊໃຫ້ເພິ່ນນະ ພໍ່ເພິ່ນໂຊໜັກ ປ່ວຍແຮງວ່າຊັ້ນເຖາະນະ ໃຫ້ພີ່ນ້ອງ ເອົ້າ ຈັ່ງໃດກໍຝາກເປັນກຳລັງໃຈໃຫ້ນ້ອງເພິ່ນແດ່ ໃຫ້ພີ່ນ້ອງ ຖ້າຜູ້ໃດຢາກດີຕົນສົງສານນ້ອງເພິ່ນ ກັບນີ້ແຫຼະ ດີຕົນນ້ອງເພິ່ນກຳລັງໄດ້ນ້ອງ 3 ເດືອນໄປພີ່ນ້ອງ ບໍ່ຢາກເຫັນສະພາບຂອງນ້ອງຕອນອອກມາ ບໍ່ຢູ່ໃນສະພາບແບບນີ້ ພໍ່ແມ່ພີ່ນ້ອງເນາະ. ຂອບອົກຂອບໃຈເດີ ພໍ່ແມ່ພີ່ນ້ອງ ຝາກເປັນກຳລັງໃຈ ຝາກເປັນສະພານບຸນ ຝາກກົດໄລກົດແຊ ເພື່ອເປັນສະພານບຸນໃຫ້ເພິ່ນແດ່.